ກົກໝາກພ້າວ. ໂດຍ ໝາກມ່ວງ. ມ່ວງ. ໂດຍ ໝາກຂາມຄືຫຍັງ? ຕົ້ນໝາກຂາມທີ່ເຈົ້າຕັດອອກເດ້. ຝັນວ່າ ຝັນຫຍັງຢູ່ບໍ່ມື້ນີ້? ຝັນວ່າຜົມສັ້ນ. ຫື ຝັນວ່າຜົມສັ້ນ. ໂດຍ ເປັນຫຍັງ? ສະບາຍດີເດີ. ໂດຍ ສະບາຍດີອ້າຍ. ເຮັດເຜລີ? ຊິເຮັດ ຄອກເປັດ. ຄອກເປັດນີ້. ໂອ້ຍເນາະ ເພິ່ນກໍຢາກລ້ຽງຢາກເກືອຢູ່ພີ່ນ້ອງເນາະ. ໂດຍ. ມີເປັດແມ່ດຽວນີ້ບໍ່? ໂດຍ. ໃສ ໄດ້ລູກຈັກໂຕລະ? ສອງ ສີ່ ຫົກ ຫົກໂຕລູກ. ເຈັດ ທັງແມ່ເປັດ. ໂດຍ. ໂອ້ ໂຕ ມີໜອງນ້ຳ ສະວ່າຍນ້ຳສ່ວນຕົວອີກ. ໂດຍ. ສະວ່າຍນ້ຳສ່ວນຕົວພີ່ນ້ອງນະ. ເອົາ ປູກຜັກໃສ່ນຳ ລ້ຽງເປັດໄປນຳ ມັນກໍແຫບຜັກຈະເບິດແລ້ວນີ້. ນັ້ນແຫຼະ. ໂຕ ພີ່ນ້ອງເນາະ ຊື່ແນວໃດກໍອ້າຍເຈົ້ານັ້ນນະ? ຫຳ. ຮະ? ຫຳ. ຫຳ. ໂດຍ. ຫຳຫຼືຫຳ? ຫຳ. ຫຳ. ໂດຍ. ຫຳໂປ່ງເລັງນີ້. ໂອ້ຍ ຂໍໂທດຂໍອະໄພພີ່ນ້ອງເນາະ. ໂດຍ. ອ້າຍຫຳ ທາງຂ້ອຍໄດ້ຍິນວ່າຫຳເດ້ພີ່ນ້ອງເນາະ. ໂດຍ. ອ້າຍຫຳຈັກປີແລ້ວ? ປະມານ 30 ປາຍແຫຼະ. 30 ປາຍ. ໂດຍ. ໂອ້ ເປັນນ້ອງຂອງແມ່ນ້ອງ ປັອບ. ນ້ອງປັອບ. ໂດຍ. ເປັນນ້າບ່າວເນາະ. ໂດຍ. ເປັນຈັ່ງໃດ ເບິ່ງພື້ນທີ່ເຄຍອັນ ປັບໜ້າດິນໃຫ້ນ້ອງເພິ່ນ? ກໍດີແຫຼະ. ດີແຫຼະເນາະ. ໂດຍ. ມີແຕ່ອ້າຍເພິ່ນນີ້ແຫຼະ ອ້າຍຫຳນີ້ແຫຼະພີ່ນ້ອງເນາະ ແລ່ນວຽກແລ່ນງານໃຫ້ນ້ອງເພິ່ນ. ໂຕ ໄດ້ຫຍັງກິນເຂົ້າແລງມື້ນີ້? ຈັກຢູ່ ບໍ່ມີອາຫານກິນແລ້ວມື້ນີ້. ບໍ່ມີອາຫານກິນຊ້ຳ. ໂດຍ ມີແຕ່ຢູ່ເຮືອນນີ້ເດ້ ເມຍກໍເອົາລູກນ້ອຍ. ລູກເມຍຊິກິນຫຍັງລະບາດນີ້? ເຮົາກໍຊ່ອຍໃຫ້ຫຼານເດ້. ໂດຍ ໂດຍ ເນາະ. ບໍ່ໄດ້ອອກໄປຫາຢູ່ຫາກິນຊ້ຳ ຄາເບິ່ງລົດພອດລົດດິນໃຫ້ນ້ອງເພິ່ນເນາະ. ເອົາລົດແທັກເຕີໄຖດິນຊະ ພີ່ນ້ອງເນາະ. ເອົາເນາະ ເປັນຈັ່ງໃດຮອດໃສລະ ຂອບໃຈອ້າຍຫຼາຍໆເດີເນາະ. ໂດຍ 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 ທີ່ຊ່ອຍເບິ່ງຊ່ອຍແຍງໃຫ້ນ້ອງປັອບເພິ່ນ ພີ່ນ້ອງເນາະ. ເອົາ ບ້ານໃກ້ເຮືອນຄຽງກັນເນາະ ອາໄສກັນວ່າຊັ້ນຊະເນາະ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍພີ່ນ້ອງເນາະ. ໂຕ ເປີດຄລິບເປີດພາບມາຕອນຄ່ອຍຄ່ຳລົງແລງພີ່ນ້ອງເນາະ. ໂອ້ ດູ ໝໍນ້ອຍແລ້ວກະປີນຢູ່ກົກໄມ້ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຕັດພາບມາອີກບາດນີ້ກະພຽງຕ່ອມມ່ອມພີ່ນ້ອງເນາະ ສະອາດສະອ້າງຄັກແລ້ວບາດນີ້ ໂອ້ຍເນາະ. ເອົາເນາະ ພໍດີພີ້ເປັນໜ້າບ້ານໄດ້ນີ້ເນາະ ແຕ່ວ່າດິນນ້ອງເພິ່ນຊິຢູ່ປະມານນີ້ພີ່ນ້ອງເນາະ ລອງແນມເບິ່ງຊ່ວຍກັນເບິ່ງເນາະ. ແຕ່ຈຸດນີ້ ສັດໄປໃສ່ໃຕ້ຕາລ່າງເຮືອນລາວນັ້ນ ບ່ອນຫັ້ນນະ ບ່ອນປາຍມືພີ່ນ້ອງເນາະ. ຕັດມານີ້ ຂຶ້ນມາຫັ້ນ ຈຶກໃສ່ນີ້ພີ່ນ້ອງເນາະ ແລ້ວກໍສັດໄປຕາມຂອບດິນນັ້ນ ໄປໃສ່ກໍໜໍ່ໄມ້ໄລ່ ແລ້ວກໍລົງພຸ້ນໄປໃສ່ຕົ້ນໝາກພັບພາ ຫຼືວ່າຕົ້ນໝາກຄອມບ້ານເອີ້ນເນາະ. ທາງຝັ່ງໄທເພິ່ນເອີ້ນລູກພັບພາວ່າຊັ້ນຊະ ຢູ່ຫັ້ນເນາະ ຫັ້ນນະ ຢູ່ຫັ້ນເລີຍເນາະ. ໂທ້ ສະອາດສະອ້າງບາດນີ້ເນາະ ໃສ່ເບິ່ງກັບພີ່ນ້ອງເນາະ. ດີອົກດີໃຈນຳນ້ອງເພິ່ນເນາະ. ທາງບ່າວຕູນກໍຂຶ້ນມາຮອດມື້ນີ້ພີ່ນ້ອງເນາະ ປຽກຟ້າປຽກຝົນມາລາວກໍໄດ້. ເອົາເນາະ ຖ້າລຸ້ນເບິ່ງວ່າເນາະ ທາງບ່າວຕູນເພິ່ນມີຂ່າວດີມາແຈ້ງນ້ອງເພິ່ນຕື່ມບໍ່ຈັກພີ່ນ້ອງເນາະ. ເອົາ ຖ້າຟັງເບິ່ງນຳກັນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຕົ້ນໝາກມີ້ກໍບໍ່ໄດ້ຕັດເນາະ ເພາະວ່າເອົາໄວ້ເຮັດເປັນຮົ່ມເປັນເງົາແດ່ຈັກເລັກຈັກໜ້ອຍພີ່ນ້ອງເນາະ. ຊິເອົາອອກເບິດກໍຄືຊິບໍ່ມີແລ້ວພີ່ນ້ອງເນາະ. ເອົາເນາະ ຕົ້ນໝາກມີ້ນີ້ແຫຼະ ແຕ່ວ່າໄມ້ດອກອັນນີ້ຕໍ່ລົງເດ້ນີ້ເນາະ ໃຄແຕ່ວ່າມັນເປັນໄມ້ນ້ອຍຢູ່ພີ່ນ້ອງເນາະ. ເອົາ ລຸ້ນເບິ່ງທາງບ່າວຕູນເພິ່ນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ດິນດອນຕອນຫຍ້ານ້ອງເພິ່ນກະພຽງກັນຕ່ອມມ່ອມເນາະ ພືດຜັກສວນຄົວຫຍັງກະງາມນະພີ່ນ້ອງເນາະ. ແຕ່ວ່າຍັງຂາດແຕ່ນ້ຳວ່າຊັ້ນຊະເນາະ ໄຟຟ້ານ້ອງເພິ່ນມີຢູ່ເນາະ. ປູກ ລໍດຽວໄດ້ຍິນນ້ອງເພິ່ນວ່າຢາກປູກຜັກປູກຫຍ້າຢູ່ພີ່ນ້ອງເນາະ. ເອົາ ແຕ່ເຮົາກະພໍມີສະໜັບສະໜູນນ້ອງເພິ່ນກະຊິມີແບ່ງເນາະ ຖ້າວ່າມີ ພໍບໍ່ເກີນກຳລັງເຮົາ ບໍ່ເກີນເໜືອບ່າກວ່າແຮງກໍໄດ້ພີ່ນ້ອງເນາະ. ເອົາເນາະ ຖາມນ້ອງເພິ່ນວ່ານ້ອງເພິ່ນ ມັກຫຍັງ ມັກປູກຫຍັງ ມັກເຮັດຫຍັງ ພີ່ນ້ອງເນາະ. ຖ້າລໍຟັງຈາກປາກນ້ອງເພິ່ນວ່າຢາກປູກຫຍັງຫຼາຍທີ່ສຸດ. ສະບາຍດີເຈົ້າ. ສະບາຍດີເດີ. ໂດຍ ໂອ້ຍ ໄດ້ຫຍັງເດ້ລະເນາະ? ມີສູດໃໝ່. ມີສູດໃໝ່. ໂດຍ. ໂອ້ ໄດ້ລອງຂອງໃໝ່ແລ້ວເນາະ. ມັນເປັນຫໍ່ແບບນີ້ເດ້. ໂດຍ ແຕ່ເກົ່າມາເປັນຊິ້ນຕິ. ໂດຍ. ເປັນໃດລະ ກັບມາຈາກເຮັດວຽກເຮັດງານມື້ນີ້ ມາພົບພໍ້ດິນແປງໃໝ່. ດີໃຈ. ຍັງບໍ່ທັນໄດ້ຂຶ້ນເຮືອນເລີຍ. ຍັງບໍ່ທັນໄດ້ຂຶ້ນເລີຍ ມາຮອດແລ້ວເຮັດຫຍັງເນຍ? ແລ້ວກໍເກັບຕົວນີ້. ໂອ້ ດີໃຈແຮງ ເພາະວ່າແບບເຮົາເຫັນດິນແບບນີ້ແລ້ວແບບມັນກວ້າງ ແຕ່ກີ້ແບບເຮົາເຫັນເປັນດິນຊື່ໆ ແລ້ວແບບ ໂດຍ ເຮົາຍັງບໍ່ໄດ້ເຫັນວ່າກວ້າງສ່ຳໃດ ເຮົາກໍຮູ້ຢູ່ວ່າ ແມ່ນ ມັນເປັນຄືກັບວ່າແຄບໆແດ່. ໂດຍ ບາດນີ້ມາເບິ່ງເດ້ຊະ ພຸ້ນ ຕັ້ງແຕ່ພຸ້ນເນາະ. ໂດຍ. ຮອດແຈນັ້ນ ຮອດແຈນີ້. ໂດຍ. 20 ຄູນ 20 ຖືວ່າ ກວ້າງ ກວ້າງຄັກຫຼາຍເນາະ. ໂດຍ. ເອົາ ໃນເມື່ອມີດິນດອນຕອນຫຍ້າແລ້ວ ຕໍ່ໄປອະນາຄົດນ້ອງຢາກເຮັດຫຍັງ? ໄປມາພີ້ ອັນທາງອ້າຍຊິຖາມ ມາຢູ່ໃກ້ຮົ່ມໄມ້ພີ້ ນີ້ເນາະ. ເອົາ ພີ່ນ້ອງເນາະ ມາ ໂດຍ ຖາມຄວາມຮູ້ສຶກນ້ອງປັອບເພິ່ນບາດນີ້ເນາະ. ໂດຍ. ກາບທັກທາຍສະບາຍດີ ສະບາຍດີເດີ ພີ່ນ້ອງເດີເນາະ. ໂດຍ. ເອົາ ຫຼັງຈາກໄດ້ດິນດອນຕອນຫຍ້າແລ້ວ ເພິ່ນເລີຍນ້ອງ ມາໃນອະນາຄົດພາຍພາກໜ້າຢາກເຮັດແນວໃດບາດ? ຢາກ ເຮົາມີເງິນກະ ໂດຍ ເຮັດເຮືອນ ແລ້ວກໍປູກຕົ້ນໄມ້. ປູກຕົ້ນໄມ້. ໂດຍ. ປູກຕົ້ນຫຍັງ? ຕົ້ນມະຂາມບໍ່ເດ້ເນາະ. ຕົ້ນມະພ້າວກັບຕົ້ນໝາກມ່ວງ ແລ້ວກໍຕົ້ນໝາກ ໂດຍ ແຕ່ວ່າຍັງບໍ່ທັນເຫັນເຂົາເອົາຂຶ້ນມາຂາຍ. ທາງເຈົ້າບໍ່ຄ່ອຍມີ ໂດຍ ມີແຕ່ລົງໄປຊື້ຢູ່ສະຫວັນເນາະ. ທາງລຸງຈັນໄດ້ຊື້ມາໃຫ້ທາງນ້ອງມາຍ ນ້ອງຊາຍ ໂດຍ ເນາະ. ໂອ້ຍ ຫຼາຍຄອບຄົວ ເຮົາຈົນຈຳບໍ່ໄດ້ ໂດຍ ທາງນ້ອງຕົ້ນກ້າກໍມີເລີຍເນາະ ໂດຍ ເກັບຢູ່ບໍ່ ເພິ່ນຊ່ວຍເຫຼືອນ້ອງເພິ່ນເລີຍເນາະ ໂດຍ. ເອົາ ກ່ອນຊິເຂົ້າເລື່ອງຜົນລະໄມ້ ກໍແນມເບິ່ງທາງນີ້ບາດນີ້ເນາະ ໂດຍ ຄ່ອຍໆລັງມາເບິ່ງເນາະ. ໂອ້ ໂຕບໍ່ໄດ້ນ້ອຍເດ້ ກວ້າງເລີຍ ບໍ່ທຳມະດາເດີ. ໃຫຍ່ເນາະ ກວ້າງ ໂດຍ ຍອມຮັບວ່າແນມອອກໄປຈາກນີ້ເປັນດິນງາມເລີຍ. ຊິເອົາ ໂດຍ ມຸມກ້ອງມາໃຫ້ປ້າລຸງເພິ່ນເບິ່ງນຳກັນ ໃຫຍ່ເນາະ. ວ່າທາງບ່າວເຜິ້ງເວົ້າຢູ່ອອບໆ ໄມຢູ່ພີ້ເນາະ ຈັກໄດ້ຍິນຢູ່ບໍ່ ພີ້ເນາະ. ແນມໄປບາດພຸ້ນ ບໍ່ໄດ້ນ້ອຍອີ່ຫຼີພີ່ນ້ອງເນາະ. ໂດຍ. ອໍ ໂຕເນາະ ໄດ້ຍິນຫຼືບໍ່ກີ້ນີ້ເນາະ ທາງບ່າວເຜິ້ງເອົາໄມປິດໄວ້ ໂທລະສັບເປັນຫຍັງເຂົ້າມາພີ້. ໂດຍ. ເນາະ ເອົາ ເຂົ້າເລື່ອງ ນ້ອງເພິ່ນຢາກເຮັດຕັນຕໍ່ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ໄມກໍມີອັນດຽວຊ້ຳ ລົດຍ່າງໄປຍ່າງມາ ຈົນລືມ ເລີຍເນາະ. ເພິ່ນວ່າຢາກປູກກົກໝາກພ້າວ ໂດຍ ໝາກມ່ວງ ມ່ວງ ໂດຍ ໝາກຂາມຄືຫຍັງ? ຕົ້ນໝາກຂາມທີ່ເຈົ້າຕັດອອກເດ້. ອ້າວ ກົກໝາກຂາມນີ້ນະ ຮູ້ແລ້ວ. ອ້າວ ບ້ານ ປິ່ນ ຢ່າປິ່ນ ປິ່ນເລີຍ ຢ່າປິ່ນເລີຍ ຢ່າປິ່ນເລີຍ. ໂດຍ ຂ້ອຍຢາກໄດ້ໝາກມ່ວງກັບໝາກພ້າວ ແລ້ວກັບ ລືມແລ້ວ ໝາກ ມ່ວງ ໝາກພ້າວ. ໂດຍ. ເຈົ້າບໍ່ໄດ້ປູກຜັກບໍ່ຊະລະ? ປູກຜັກຫັ້ນບໍ່ຍາກ ດິນໃໝ່ໆ ຊິແຮ່ງຄັກເລີຍເນາະ. ໂດຍ ແຕ່ວ່າຕ້ອງມີນ້ຳກ່ອນ ນ້ຳ ໂດຍ ຢູ່ຫັ້ນກໍຊິອາບກໍບໍ່ພໍແລ້ວດຽວນີ້ຫັ້ນ. ໂອ້ ເນາະ ໂດຍ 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 ນ້ຳຢູ່ໃນຫວ່າງໃດຈະໃຊ້? ຢູ່ໝ່ອງນີ້ ໃນສວນຜັກເພິ່ນນີ້? ບໍ່ ໄປອີກ ບ່ອນຂ້ອຍລ້າງຖ້ວຍຫັ້ນເດ. ອ້າຍຍັງບໍ່ເຄີຍເຫັນບ່ອນເຈົ້າລ້າງຖ້ວຍຈັກເທື່ອ. ໃຫ້ມັນແຈ້ງທຸ່ງກໍໄດ້ຊະເນາະ. ຕອນນີ້ໂທລະສັບບ່າວເຜິ້ງມືດແຮງພີ່ນ້ອງ ຫຍັບມາພີ້ກໍໄດ້ລະເນາະ ຢ້ານວ່າມຸມກ້ອງບໍ່ເຫັນ ໂດຍ ເນາະ. ແຮ່ງມືດເຂົ້າຊ່ຳນີ້ນີ້ ຂອງຄົນອື່ນນີ້ເຫັນແຈ້ງ ແຕ່ຂອງບ່າວເຜິ້ງເປັນແມງເຂົ້າສານເນາະພີ່ນ້ອງເນາະ ຄືໂທລະທັດຂາວດຳເຂົາແຕ່ກີ້ ໂດຍ ເນາະ ຖ້າບໍ່ມີແສງບໍ່ຢາກເຫັນເນາະ. ໂດຍ. ຮ້ອນອົບເອົ້າມື້ນີ້ເນາະ. ໂດຍ. ຖ້າວ່າປູກນີ້ກໍງາມ ດິນບ້ານເຈົ້ານີ້ຂຸດ ໂດຍ ຈັງຫວະນີ້ນີ້ ໂອ້ຍ ປູກໄປເນາະ ໄດ້ເງິນໄດ້ຄຳພຸ້ນແຫຼະເນາະຫຼ້າເນາະ. ໂດຍ. ເອົາເນາະ ມີແຕ່ແນວດີໆເຂົ້າມາ ມີທີມງານເຂົ້າມາແຈ້ງຂ່າວດີເພີ່ມຕື່ມອີກບໍ່ ຫຼືແນວໃດ? ຍັງ. ຍັງເນາະ. ໂດຍ. ຕອນນີ້ງົບທາງທີມງານເຮົາເຫຼືອເທົ່າໃດ? ລືມ ເພິ່ນໄດ້ແຈ້ງ ຍັງບໍ່ຮູ້ນະ ຍັງບໍ່ຮູ້ຊ້ຳ. ໂດຍ. ທາງບ່າວບຸນສາລະວັນພີ່ນ້ອງເນາະ ເປັນຄົນຈ່າຍຄ່າ ໂດຍ ປັບດິນເນາະ. ໂດຍ. ຄ່າໄຖດິນວ່າຊັ້ນຊະ ໂດຍ ຄ່າໄຖດິນ ປັບດິນເນາະ. ໂດຍ. ດິນກໍຢາກອັນນັ້ນແຫຼະພີ່ນ້ອງ ຂໍໂທດຂໍອະໄພ ເພາະວ່າມັນເປັນເຫືອກປອມ ມັນອັນນັ້ນ ມັນໜາເນາະ. ໂດຍ. ມັນເວົ້າມັນຍາກແດ່ ເວົ້າບໍ່ເປັນຕົວເອງເລີຍນະພີ່ນ້ອງເນາະ. ໂດຍ. ເປັນຫຍັງ? ມັນເປັນແບບເຮົາໃສ່ແຂ້ວເດ້. ໂດຍ. ແລ້ວມັນໃຫຍ່ຢູ່ເທິງຫັ້ນນະ. ໂດຍ. ຢູ່ໃນເຫືອກນະເນາະ. ໂດຍ. ເອົາ ບໍ່ຢາກເວົ້າ ບໍ່ຢາກເປັນຕົວເອງປານໃດເນາະ. ໂດຍ ລີ້ນກໍບໍ່ຢາກຫັນໄປຕາມວ່າຊັ້ນຊະເນາະ. ໂດຍ ຮ້ອນເອົ້າ. ໂອ້ໂຫ ເພິ່ນຕຳຂອງກິນ ຕຳໝາກເຜັດ ຕຳໝາກເຜັດ ຕຳເຕ້ຍ. ໂດຍ ເຈົ້າເດຊະ ເຮັດກິນຫຍັງມື້ນີ້? ກິນໝີ່ ກິນໝີ່. ໂດຍ ທາງບ່າວຕູນເພິ່ນເອົາມາໃຫ້ ພໍໄດ້ກິນມື້ແລງ ນີ້ເນາະ. ໂດຍ ບັດແມ່ນ້ອງນຸ່ງເດຊັ້ນ? ຄືກັນ ຕົ້ມກິນນຳກັນ. ໂດຍ ໂອ້ ມື້ນີ້ຕ້ອງຂອບໃຈນ້າບ່າວເຈົ້າຫຼາຍໆ. ໂດຍ ລາວມາຄຸມງານໃຫ້. ໂດຍ ທາງນ້າບ່າວເຂົ້າມາກໍມາເບິ່ງນຳເພິ່ນ. ໂອ້ຍ ລາວຄຸມງານເນາະ ບ່ອນໃດບໍ່ຄັກລາວຊີ້ຈ້ຳເອົາ ຈ້ຳເອົາ ລາວເຮັດເນາະ. ໂດຍ ເອົາບ່ອນນີ້ ບ່ອນນີ້ ລາວວ່າເນາະ. ໂດຍ ຖືວ່າສຸດຍອດ. ຫັ້ນເດ ບ່ອນມັນເປັນໂສກໃນຫັ້ນ ກໍຖ້າວ່າມັນອັນ ບໍ່ພໍກໍຂຸດໃນນີ້ໄປກໍໄດ້ ແຖວຕົ້ນກ້ວຍນີ້ໃຫ້ມັນຕ່ຳຂຶ້ນໜ້ອຍໜຶ່ງກໍໄດ້. ໂດຍ ເນາະ ຄັນວ່າສຸດແລ້ວແຕ່ເຈົ້າເບິ່ງວ່າມັນງາມຫຼືບໍ່ຫັ້ນນະ. ໂດຍ ແຕ່ທາງອ້າຍເບິ່ງອ້າຍວ່ານີ້ ຂຸດລົງອີກ ລຽນໝາກຈອບມາ ໝາກຈົກ ແລ້ວກໍໃສ່ນີ້ ກໍຄືວ່າ ໂດຍ ໂອເຄເລີຍໄດ໋. ນ້ອງເຈົ້າກໍຫຼາຍຄົນຢູ່ ຄ່ຳບໍ່ຮ້ອນຊິກໍພາກັນເຮັດ. ໂດຍ ເນາະ ຄັນວ່າປູກຜັກ ເຈົ້າຊິປູກບ່ອນໃດ? ປູກຜັກນີ້ບໍ່? ແມ່ນເລີຍ ປູກບ່ອນເຮືອນຂ້ອຍກໍໄດ້. ອໍ ບ່ອນເຮືອນເກົ່ານັ້ນເນາະ. ໂດຍ ບໍ່ມ້າງເຮືອນອອກ. ມ້າງເຮືອນອອກ. ໂອ້ຍ ມ້າງອອກ ຢູ່ໃສບາດນີ້? ບໍ່ວ່າຊິໄປຢູ່ສວນຜັກ. ບໍ່ ບ່ອນນີ້ເດ້. ອໍ ບ່ອນໄມ້ອັນເຮືອນເກົ່ານີ້ເນາະ. ໂດຍ ເອົາຊື້ຕາຂ່າຍມາ. ໂດຍ ຕາຂ່າຍນັ້ນກະໂລລະ 60 ບໍ່? ບໍ່ຮູ້ຄືກັນ. ເຄີຍຊື້ໃຫ້ນ້ອງສອນເພິ່ນກັບນ້ອງຫົວຢູ່ພີ່ນ້ອງ. ເຮົາມີເງິນລະເຮັດນຳລະ ເຮັດສວນຜັກໄດ້ ແຕ່ເຮົາບໍ່ມີນ້ຳ ຂະໜາດນ້ຳເຮົາຊິອາບຍັງບໍ່ມີ. ແມ່ນແລ້ວ. ໂດຍ ເຈາະນ້ຳນີ້ກະ ທາງບ້ານເພິ່ນວ່າ 6-7 ລ້ານ ແຕ່ເຮົາເຄີຍເຈາະ ແພງເລີຍທາງນະ ທາງບ້ານດົງນີ້ເນາະ. ໂດຍ ສົງໄສເຄື່ອງໃຫຍ່ ຫຼື ພ້ອມໃຊ້ ໂດຍ ຫຼືອະໄລພີ່ນ້ອງເນາະ. ແຕ່ວ່າອ້າຍອັນນ້າບ່າວເພິ່ນນີ້ ຫາກະເຈາະບໍ່ຮອດ ຮອດບໍ່ປີໜຶ່ງ? ຍັງ ຍັງບໍ່ຮອດປີໜຶ່ງເນາະ. ໂດຍ ລາຄາຈັກພັນເນາະ? 6 ລ້ານ 6 ລ້ານ ໝື່ນປາຍພີ່ນ້ອງເນາະ. ເອົາ ລຸ້ນເບິ່ງນຳກັນເນາະ. ໂດຍ ໂອ້ ໂຫດເອົາ ເດີນຳມື້ນີ້ນະ. ໂດຍ ໜຽວເບິດກະໂຕ ນ້ຳບໍ່ໄຫຼອີກມື້ນີ້ກໍ ໂອ້ ໄປອາບນ້ຳໃສລະບາດພີ່ນ້ອງເນາະ. ແມ່ນ ນ້ຳບໍ່ໄຫຼ ຊ້ຳ ເອົາ ຫວັງວ່າມື້ແລງນ້ຳຄືຊິໄຫຼພີ່ນ້ອງເນາະ. ໂດຍ ຮ້ອນໜຽວກະຕົນກະໂຕແລ້ວຕອນນີ້ນະ. ໂດຍ ແມ່ເຈົ້າໄປໃສ ຄືຍັງບໍ່ເຫັນຢູ່ຄ່ຳມານີ້? ບໍ່ຮູ້ຄືກັນ ຍັງບໍ່ເຫັນ ໄປໄຮ່ບໍ່ຈັກເນາະ. ໂດຍ ໂອ້ ດຽວເພິ່ນໄປໄຮ່ຈັກ. ໂດຍ ຄືກັນເນາະ ແມ່ເຈົ້າກັບນ້ອງເຈົ້າຜູ້ໜຶ່ງນະ. ແມ່ນບໍ່? ນ້ອງເຈົ້າ ເອົາ ແລ້ວຂ້ອຍບໍ່ຄືແມ່ຂ້ອຍບໍ່? ບໍ່ຢາກຄືປານໃດ. ແມ່ນບໍ່? ແມ່ນ ບໍ່ຕ້ອງນ້ອຍໃຈ ກໍຄືຢູ່ເນາະ. ບໍ່ຕ້ອງນ້ອຍໃຈ ບໍ່ຕ້ອງນ້ອຍໃຈເດີ. ໂດຍ ເນາະ ກໍຄືຢູ່ ມີສ່ວນຄືຢູ່ ແຕ່ວ່າ ໂດຍ ເຮົາຍັງສັງເກດບໍ່ອອກເນາະ. ແມ່ນບໍ່? ແຂ້ວ ແຂ້ວກໍຄື ແມ່ນ ປາກຄື ແຕ່ວ່ານ້ອງເຈົ້າຜູ້ຊາຍນັ້ນ ນ້ອງສັງທອງກັບນ້ອງຫຍັງເກາະ ຜູ້ຍິງ 15 ຊີບໍ່? ນ້ອງຊີນະ. ໂດຍ ແມ່ນແລ້ວ ນ້ອງເຈົ້ານະເພິ່ນຄືແມ່ອີ່ຫຼີນະ. ໂດຍ ກໍຄືແມ່ເລີຍເນາະ. ໂດຍ ຮູບຮ່າງໜ້າຕາ. ໂດຍ ເນາະ ປາກນີ້ຄືເລີຍ. ເຈົ້ານີ້ຊິໄດ້ແຕ່ປາກເນາະ. ໄດ້ແຕ່ປາກ ແມ່ນ ທາງນ້ອງເຈົ້າຜູ້ຊາຍໄດ້ເບິດເລີຍນະ. ໂດຍ ໃຫ້ເພິ່ນຊ່ອຍວຽກກໍ ໂອ້ຍ ບອກບາດດຽວນ້ອງຊາຍເພິ່ນກໍໄດ້. ໂດຍ ເນາະ ສົມກັບເພິ່ນລຳບາກມາກ່ອນນີ້ນະ. ໂດຍ ໄປເຮັດວຽກເຮັດງານກໍມື້ໄດ້ເຮັດ ມື້ບໍ່ໄດ້ເຮັດ ບໍ່ແມ່ນວ່ານ້ອງເພິ່ນຢຸດງານເດ້ພີ່ນ້ອງ. ໂດຍ ນ້ອງເພິ່ນໄປເຮັດ ແລະ ວຽກບໍ່ມີ ກໍຄືເພິ່ນບໍ່ໄດ້ຈ້າງ ຈ້າງເປັນລາຍມື້. ໂດຍ ບໍ່ໄດ້ຈ້າງເປັນລາຍເດືອນ ຂາດໂຕເດ້ພີ່ນ້ອງເນາະ. ໂດຍ ເຈົ້າເດຊະ ເປັນຈັ່ງໃດວຽກງານ? ກະທຳມະດາ ບໍ່ໄດ້ເຮັດແລ້ວບັດນີ້ເນາະ. ໂດຍ ເອົາມາຊ່ອຍວຽກແມ່ກ່ອນວ່າຊັ້ນຊະເນາະ. ໂດຍ ເອົາ ກໍຄືວ່ານ້ອງເພິ່ນກະຕັນຍູເນາະ. ໂດຍ ກະດີເນາະ ຊ່ອຍວຽກແລ້ວກໍຊິໄປເຮັດງານຕໍ່ບໍ່? ເກົ່າ ໂດຍເນາະ ຄືພັກງານເນາະ ງ່າຍຊະພີ່ນ້ອງ. ໂດຍ ບໍ່ແມ່ນອອກ. ໂດຍ ແຕ່ວ່າ ພັກງານເສຍກ່ອນ ຊ່ອຍແມ່ກ່ອນ ເພາະວ່າຢ້ານຫຍ້າຊິໃຫຍ່ກ່ອນຕົ້ນມັນເຮົາ. ໂດຍເນາະ ເພາະວ່າຢ້ານແມ່ເຮົາເຮັດບໍ່ທັນນຳແມ່. ຮະ? ມື້ໃດເຈົ້າຊິໄປເສຍ? ໃຫ້ຫົວໜ້າມາຢູ່ຮ້ານກ່ອນ ເພາະວ່າດຽວນີ້ຫັ້ນຫົວໜ້າຫັ້ນແບບເມືອຫວຽດ ແລ້ວບໍ່ມີຄົນເບິ່ງຮ້ານ. ປະມານອາທິດໜຶ່ງພຸ້ນແຫຼະເນາະ 4-5 ມື້ພຸ້ນແຫຼະພີ່ນ້ອງເນາະ. ໂດຍ ປະມານນີ້ ໃຫ້ທາງເຖົ້າແກ່ມາເຝົ້າຮ້ານແຫຼະ. ໂດຍ ນ້ອງເພິ່ນກໍຊິມາເລີ່ມເສຍຫຍ້າ. ໂດຍ ມື້ອື່ນນີ້ຕ້ອງໄປອີກບໍ່? ໄປ ໄປ ຍັງເຫຼືອອີກສອງມື້. ອໍ ຝຶກງານນີ້ເພິ່ນສາມມື້. ໂດຍ ໝູ່ກັນເອງບໍ່ເອົາໄປສະໝັກນະ? ໝູ່ເຈົ້າບໍ່ໄປສະໝັກງານ? ໂດຍ ເປັນໝູ່ຂ້ອຍ ແຕ່ເພິ່ນຊິລຸ້ນນ້ອງ. ໂດຍ ໂດຍ ເຈົ້າເປັນຫຍັງເນາະ? ໂດຍ ທາງບ່າວບຸນສາລະວັນພີ່ນ້ອງເນາະ ປັບໜ້າດິນມື້ນີ້ ເອົ້າ ກະ ໂດຍ ມີຫຍັງຢາກຝາກຂອບຄຸນ ຂອບຄຸນທາງຜູ້ໃຫຍ່ບໍ່? FC ໂດຍ ແລະກະຜູ້ໃຫຍ່ໃຈດີທີ່ຄອຍຊັບພອດເຈົ້າ ແລະທີມງານນັ້ນແຫຼະ ໂດຍ ເນາະ ກະຂອບໃຈ ຂອບຄຸນ ຂອບໃຈເດີ ໂດຍ ທີ່ຝາກ ທີ່ສະໜັບສະໜູນນ້ອງ ແລ້ວກະເບິ່ງຄລິບນ້ອງ ແລ້ວກະຄອຍຊ່ວຍເຫຼືອທາງນ້ອງ ກະຕ້ອງຂອບໃຈພວກຜູ້ໃຫຍ່ໃຈດີເພິ່ນຫຼາຍໆເດີ. ນ້ອງກໍເວົ້າບໍ່ເກັ່ງນຳແດ່. ໂດຍເນາະ ໂດຍ ເອົາ ສ່ຳນີ້ກໍຖືວ່າເປັນຕົວຂອງຕົວເອງເນາະ ໂດຍ ເປັນຄວາມຕັ້ງໃຈຂອງນ້ອງເພິ່ນເນາະ ໂດຍ ກໍຂອບບຸນຂອບຄຸນຜູ້ໃຫຍ່ຫຼາຍໆທ່ານທີ່ອຸດໜູນ ຂໍໂທດຂໍອະໄພ ໂດຍ ທີ່ອຸ້ມຊູນ້ອງເພິ່ນເນາະ ໂດຍ ທີ່ມີແບ່ງນ້ຳຈິດນ້ຳໃຈເນາະ ໂດຍ ໃຫ້ນ້ອງເພິ່ນເນາະ. ເອົາມາລຸ້ນກັນເບິ່ງຕໍ່ໄປອີກວ່າຊິມີຫຍັງເນາະ ຕໍ່ໄປຊິມີຫຍັງງອກເງີຍເກີດຂຶ້ນມາ ໂດຍ ເນາະ. ເອົາ ກໍສຸດແລ້ວແຕ່ບຸນວາສະໜານ້ອງເພິ່ນພີ່ນ້ອງເນາະ. ໂດຍ ເອົາ ທາງເຮົາກໍຂໍຂອບບຸນຂອບຄຸນຜູ້ໃຫຍ່ເບິດທຸກທ່ານ ແລະກໍ FC ໂດຍ ເນາະ ທີ່ຄອຍເບິ່ງຄລິບເຮົາມາ ໂດຍ ໂດຍຕະຫຼອດພີ່ນ້ອງເນາະ. ໂດຍ ເອົາ ຄັນວ່າບໍ່ມີ FC ໃນມື້ນັ້ນ ກໍບໍ່ມີຊຸມອ້າຍມາຊ່ອຍເຈົ້າໃນມື້ນີ້ຄືກັນເນາະ. ໂດຍ ຂອບໃຈເດີ. ໂດຍເນາະ. ໂດຍ ໄປ ຄັນຊັ້ນອ້າຍກໍຊິຂໍຕົວລ່ຳລາກ່ອນ ຮ້ອນນະແລ້ວບາດນີ້ເນາະ. ໂດຍ ມືດແລ້ວບໍ່ເຫັນຮຸ່ງ ແລ້ວ ໃຈເດີ. ໂດຍ ໂດຍ ສະບາຍດີຈ້າ. ຖືກເລກຫົກໂຕເລີຍ. ອ້າວ ຍັງບໍ່ທັນຊື້ຊ້ຳພີ່ນ້ອງເນາະ. ມື້ນີ້ ມື້ນີ້ຍັງ ມື້ນີ້ ຝັນ ຝັນຢູ່ບໍ່? ຝັນວ່າ ຝັນຍັງຢູ່ບໍ່ມື້ນີ້? ຝັນວ່າຜົມສັ້ນ. ຫື ຝັນວ່າຜົມສັ້ນ. ໂດຍ ເປັນຫຍັງ? ຕັດຜົມສັ້ນ ຫຼືວ່າຜົມບລັອກ? ຕັດຜົມສັ້ນ. ຕັດຜົມສັ້ນ ຜົມບລັອກບໍ່ ຫຼືວ່າຜົມໂຫຼນ? ບໍ່. ໂອ້ ຕັດຜົມສັ້ນ. ໂດຍ ຍັງເດ້ ບັດນີ້ເລກມາບໍ່ຈັກຍ່ອຍເນາະ. ບໍ່ມີເດ້ ແລ້ວເນາະ ເວົ້າບໍ່ໄດ້ເດ້ເນາະ ຕັດຊົງໜ້າມ້າເດ້. ບໍ່ມີ. ເອົາ ພີ່ນ້ອງເນາະ ລຸ້ນກັນເບິ່ງເນາະ ວ່າຊິເປັນຫຍັງເດ້ບາດນີ້ເນາະ. ເອົາ ໃຜແປໄດ້ກໍຄອມເມັນມາບອກເດີພີ່ນ້ອງເດີເນາະ. ດຽວຊິຟ້າວລົງຄລິບຊະກ່ອນເນາະ ໃຫ້ປ້າລຸງເພິ່ນລຸ້ນເບິ່ງນຳກັນ. ໂດຍ ໄປແລ້ວເນາະ ສະບາຍດີເຈົ້າ. ຂອບໃຈເດີ. ໂດຍ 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 ລ່ຳໆລວຍໆ ຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ເຈົ້າອວຍພອນເດີ. ສາທຸ ພີ່ນ້ອງເນາະ ຍົກໃສ່ເກົ້າເທົ້າໃສ່ຫົວເອົາ. ໄປພີ່ນ້ອງເນາະ ກໍຄືໄດ້ເວລາສົມມາພາຄວນແລ້ວ ມືດຄ່ຳມືດຫູມືດຕາແລ້ວພີ່ນ້ອງເນາະ. ອໍ ໂຕ ສຽງຈັກຈັ່ນເລໄລເນາະ ດັງໄກທົ່ວຄຸ້ງນ້ຳວ່າຊັ້ນຊະ. ເອົາ ພີ່ນ້ອງເນາະ ນ້ອງເພິ່ນຝັນວ່າຕັດຜົມສັ້ນ ຊິເປັນຫຍັງເດ້ບາດນີ້ເນາະ. ມາລຸ້ນເບິ່ງນຳກັນເນາະ ຊິຄິວຊິໝານ ນ້ອງເພິ່ນບອກໃບ້ໃຫ້ ເຮົາຊິເອົາເປັນຫຼືບໍ່ເນາະ ເຮົາກໍຊິຕອບແທນບໍ່ຈັກອັນນີ້ເນາະ. ເອົາເນາະ ກະເວົ້ານົວຫົວມ່ວນກັນໄປເນາະ. ໄປກ່ອນພີ່ນ້ອງເນາະ ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.